ສະບາຍດີ ເຮົາມາເບິ່ງຕໍ່ຈາກຫົວຂໍ້ເມື່ອກ່ອນເນາະ ຄືເວົ້າເລື່ອງການອອກແບບທັງພາຍໃນ ພາຍນອກເບື້ອງຕົ້ນ. ເຊິ່ງໃນຫົວຂໍ້ນີ້ເຮົາຈະສືບຕໍ່ສ້າງຫຼັງຄາ. ເຊິ່ງຫຼັງຄານີ້ຈະເຮັດແບບພື້ນຖານເລີຍ. ເລີ່ມຈາກການວັດແທກກ່ອນ. ວັດແທກກໍຄືກົດໃສ່ເລກ 3 ນະ ກົດໃສ່ນີ້ ແລ້ວດຶງເລກອອກມາ ແລ້ວກໍວັດໄປແຕ່ລະແຈຂອງບ້ານ ເພື່ອໃຫ້ຮູ້ຂະໜາດ. ຍົກຕົວຢ່າງ ເມື່ອເຮົາໄດ້ຂະໜາດແບບນີ້ ກໍລອງສືບຕໍ່ ອາດຈະຕ້ອງໄດ້ມາເພີ່ມຢູ່ບ່ອນນີ້ໜ້ອຍໜຶ່ງເນາະ ເພີ່ມຫຼັງຄາເພດານຢູ່ບ່ອນນີ້. ອາດຈະ ເຮົາຈະເຮັດຕາມຂະໜາດ ພິມຕົວ L ແລ້ວກົດແຕ້ມຕາມເລກທີ່ເຮົາຂີດ 4.5 ເອັນເຕີ ອອກມານອກໜຶ່ງ. ເຊິ່ງອາຈານເລີ່ມຢູ່ບ່ອນນີ້ ເລີ່ມແລ້ວລ້ຽວທາງຊ້າຍໄປທາງຫຼັງຕໍ່ 3.24 ຍາວມາທາງຂວາ 10.24. ຍາວຕາມນີ້ເນາະ ຂຽນໄປເລີຍ. ອາດຈະເອົາເມົາສ໌ມາກະດານນີ້ ເພື່ອໃຫ້ຮູ້ຂອບເຂດໄລຍະ. ຕົວນີ້ ກົດຕົວນີ້ ເຮົາກໍຈະໄດ້ພື້ນຂອງເພດານເນາະ. ເພດານກໍຈະເປັນແບບໃນການສ້າງຫຼັງຄາ. ເຊິ່ງໃນໂປຣແກຣມທີ່ເຮົາໄດ້ລົງໄວ້ ມັນຈະມີປລັກອິນ ເອີ້ນວ່າພັນບິດໂປຣ. ດຶງຕົວນີ້ອອກມາ ແລ້ວເລື່ອນມາທາງເບື້ອງຂວາ ໃຫ້ຈະເຫັນປຸ່ມນີ້. ກ່ອນເຮົາຊິໃສ່ປຸ່ມນີ້ເນາະ ກົດໃສ່ພື້ນ ແລ້ວກົດປຸ່ມ ແລ້ວເລືອກຂະໜາດ. ຂະໜາດກໍຄື ໜຶ່ງ ຂະໜາດຂອງຫຍັງ? ຂະໜາດຂອງມຸມນີ້ກ່ອນນະ ມີ 30 ອົງສາ. ກັນສາດເທົ່າໃດ? 1 ແມັດ ຕາມມາດຕະຖານເບື້ອງຕົ້ນ. ຄວາມໜາຕ່າງໆ. ອັນນີ້ເມື່ອເຮົາໄດ້ແນວນີ້ແລ້ວ ເຮົາກໍລອງຄຣີເອດຮູບ. ໂອເຄ ເຮົາກໍຈະໄດ້ຫຼັງຄາຈາກພື້ນເພດານ. ເຊິ່ງໂມເດວທີ່ເຮົາສ້າງຄືນີ້ເປັນກຸ່ມ ເຮົາສາມາດຍ້າຍອອກມາ ແຍກອອກມາ ກົດໂຕ B ເພື່ອກຽມພ້ອມເທສີ. ໃນເບື້ອງຕົ້ນເນາະ ມັນເປັນໂມເດວທີ່ຕິດກັນແລ້ວ ເຮົາກໍແຍກ ຄລິກຂວາເລືອກເອັກສະໂປດເທື່ອທີໜຶ່ງ ຄລິກຂວາເລືອກເອັກສະໂປດເທື່ອທີສອງ ກົດໂຕ B ແລະ ເລືອກເອົາສີຢູ່ບ່ອນເບື້ອງຂວານີ້ ກໍຈະມີຄຳວ່າວູດ ວູດເນາະ ບໍ່ແມ່ນເນາະ ຣູບຟິງ. ໂອເຄ ເລືອກຕາມໃຈ ສົມມຸດເຮົາເອົາແບບສີແດງ ຈະໄດ້ປະມານນີ້. ຕໍ່ມາອາຈານຊິເຮັດຮ່ອງລະບາຍນ້ຳຝົນເນາະ ເຮົາກໍເລືອກເອົາຄຳສັ່ງຢູ່ຕົວເທິງນີ້. ຕົວນີ້ນີ້ໄດ້ມາຈາກຕອນລົງທຳອິດ. ຄັນຜູ້ໃດຍັງບໍ່ໄດ້ລົງກໍໃຫ້ກັບໄປເບິ່ງວິດີໂອຄືນ ເພາະມັນຈະມີວິດີໂອລົງປລັກອິນທີ່ມີຊື່ຕົວນີ້ກັບສອງຕົວນີ້. ພາຍຫຼັງທີ່ເຮົາດຶງຕົວນີ້ຕໍ່ເນາະ ກົດປຸ່ມນີ້ ແລ້ວເລືອກເອົາແວ່ນຂະຫຍາຍ ແລ້ວເລືອກເອົາກັດເຕີ ທັອບແລັບ ແລ້ວກົດປຸ່ມນີ້ ແລ້ວກໍຂີດອ້ອມໄປເລີຍ. ຂີດອ້ອມຫຼັງຄາເນາະ ໄປຕາມແລວເສັ້ນຕົວນີ້. ຢາກກາຍເດ້ ບໍ່ເປັນຫຍັງ ໄປຕາມນີ້ກ່ອນ ຈຶ່ງປັບສະເກວ. ມບວກສະແນັບ ພະຍາຍາມໝູນກ້ອງໄປນຳ ກໍຈະໄດ້ປະມານນີ້ເນາະ ກໍຈະເຊື່ອມຕໍ່. ບາດນີ້ສ່ວນໃນ ພາກສ່ວນໃນການສ້າງລົບເນາະ ຈະມີລົບຢູ່ບ່ອນນີ້. ຕໍ່ຈາກການສ້າງລົບ ໃນເບື້ອງຕົ້ນນີ້ ໃຫ້ໄປກັອບປີ້ໂມເດວທີ່ເອີ້ນວ່າ ຕົວນີ້ Roof Detail ແລະ ເຂົ້າໄປຫາແວ່ນຂະຫຍາຍນີ້ Open ແລ້ວກໍວາງໂມເດວໃສ່ນີ້. Roof Detail for Profile Builder ແລ້ວກໍ Select ມັນກໍຈະມີແບບຕ່າງໆໃຫ້ ເຊິ່ງຄັນຜູ້ໃດສົນໃຈຢາກສ້າງຕົວນີ້ເນາະ ໃຫ້ໄປເບິ່ງ ຈະເບິ່ງ YouTube ເນາະ ເບິ່ງໜ້ອຍໜຶ່ງ ເຂົາເຈົ້າຈະແນະນຳເລື່ອງການສ້າງ Profile Builder ແບບ Assembly ໂຕນີ້ບໍ ປະມານນີ້ແຫຼະ. ເຮົາກົດໃສ່ແບບ Assembly ເລືອກແວ່ນ ແວ່ນຂະຫຍາຍ ເລືອກເອົາ Roof ຕົວນີ້ ແລ້ວລອງກົດແບບໃດແບບໜຶ່ງເນາະ Trim ກົດຕົວນີ້ລອງເບິ່ງ ຈະອອກບໍ່ ຈະອອກເນາະ ຈະມີບັນຫາເລື່ອງມຸມ Rotation ອັນນີ້ກໍອາດຈະຜິດເນາະ ທິດອາດຈະບໍ່ຖືກ ກໍລອງເອົາຕົວໃໝ່ ລອງເອົາແບບເທິງລອງເນາະ Recover ຕົວນີ້ ໂອເຄເນາະ ໜ້າຈະໄດ້ ຄືມັນຈະອຽງໄປຕາມການກົດເມົາຂອງເຮົາ. ກໍບາງຄົນກໍຢາກໃຊ້ Follow Me ກໍໄດ້ ແຕ່ວ່າມັນກໍເປັນການເພີ່ມລາຍລະອຽດບາງສ່ວນ. ແລ້ວອາດຈະໃຊ້ຕົວເກົ່ານີ້ກໍໄດ້ ເພາະວ່າເຮັດໃຫ້ມັນໃກ້ຄຽງ. ກົດ S ຢືດຂະໜາດປິດ ອາດຈະຢືດຕໍ່ກໍໄດ້ ປະມານນີ້ກໍໄດ້. ເມື່ອເບິ່ງດ້ານນີ້ກໍຈະໃນແບບປົກກະຕິ ຈະຕ້ອງໄດ້ຢືດຕົວນີ້ອີກ. ແລ້ວ Explode ເນາະ Explode S ຢືດອອກໄປ. ຕົວນີ້ກໍຫຍໍ້. ກໍປັບໃຫ້ມັນເໝາະສົມ Explode ຍືດອອກໄປ. ໂອເຄເນາະ ຖືວ່າເບິ່ງຈາກໄລຍະໄກນີ້ກໍພໍໄດ້. ພາຍຫຼັງທີ່ເຮົາໄດ້ແບບນີ້ແລ້ວ ເຮົາກໍສາມາດທາສີ ແລະ ເມກກຣຸບ. ຕົວນີ້ກໍປິດໄວ້ກ່ອນເນາະ ບໍ່ໃສ່ລະ. ຕົວນີ້ເຮົາກໍເອົາມາວາງໃສ່ໂມເດວເຮົາ.